ປັດຈຸບັນ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ສົມທົບກັບທຸກພາກສ່ວນກ່ຽວຂ້ອງ ເພື່ອສຸມໃສ່ແກ້ໄຂບັນຫາລົດຂົນສົ່ງ, ລົດບັນທຸກໜັກ ປະເພດລົດຫີນ, ຊາຍ ແລະ ອື່ນໆ ທີ່ແລ່ນເຂົ້າໃນຕົວເມືອງ, ໂດຍໄດ້ແຕ່ງຕັ້ງໜ່ວຍງານສະເພາະກິດລົງຕິດຕາມກວດກາ, ໂດຍສົມທົບກັບເຈົ້າໜ້າທີ່ຈະລາຈອນ ແລະ ຈະວາງມາດຕະການຄວບຄຸມຢ່າງເຄັ່ງຄັດ ເພື່ອໃຫ້ຖືກຕ້ອງກັບກົດໝາຍ, ລະບຽບການທີ່ວາງໄວ້ ແລະ ເພື່ອເຮັດໃຫ້ຜູ້ໃຊ້ລົດໃຊ້ຖະໜົນມີຄວາມປອດໄພ, ເຮັດໃຫ້ການສັນຈອນບໍ່ຕິດຂັດ, ຖະໜົນຫົນທາງບໍ່ເປື້ອນເປິ ແລະ ເປ່ເພ. ເລີ່ມແຕ່ວັນທີ 1 ເດືອນ 6 ເປັນຕົ້ນໄປ ລະແມ່ນວ່າເລື່ອງການຂົນສົ່ງເລື່ອງດິນແດງອີ່ຫຍັງນີ້ ຖືວ່າພວກເຮົາກະມີແຈ້ງການລົງໄປແລ້ວ ກ່ຽວກັບການປິດບໍ່ດິນເນາະ, ແຕ່ວ່າມັນກະຍັງມີການຂົນສົ່ງຢູ່ໃນສະພາບປັດຈຸບັນ. ອັນໜຶ່ງກະແມ່ນຍ້ອນຜູ້ຂົນສົ່ງຫັ້ນກະລະເມີດເນາະ. ບັນຫາທີສອງກະຖືວ່າຍັງມີໂຄງການກໍ່ສ້າງທີ່ຍັງຕິດພັນເລັ່ງດ່ວນຢູ່, ກະໄດ້ມີອະນຸຍາດເປັນບາງຈຸດບາງບໍ່ເນາະ, ແຕ່ວ່າໃນສະພາບໂດຍລວມມັນກະເປັນແນວນັ້ນເນາະ. ໂຄງການກໍ່ສ້າງທາງຖືວ່າຍັງເປັນໂຄງການສືບຕໍ່ຢູ່, ກະອັນນີ້ກະແມ່ນຈຳເປັນຕ້ອງໄດ້ສືບຕໍ່. ໃນເວລາຊົ່ວໂມງເລັ່ງດ່ວນນີ້ ຍັງເຫັນມີລົດ 10 ລໍ້ຫຍັງແລ່ນຢູ່ໃນຕາມຕົວເມືອງນີ້ນະ, ແລ້ວເຮົາມີມາດຕະການນຳເຂົາເຈົ້າແນວໃດ ແລະ ໃຫ້ເຂົາເຈົ້າຊ່ວຍແນວໃດແດ່ ກ່ຽວກັບການສ້ອມແປງຫົນທາງທີ່ເປ່ເພ? ເຈົ້າ, ອັນບັນຫານີ້ກໍຖືວ່າພວກເຮົາກໍກຳລັງຊິລົງເລັ່ງແກ້ໄຂບັນຫານີ້ແຫຼະເປັນຫຼັກເນາະ. ເວົ້າເຖິງລົດບັນທຸກທີ່ເຂົ້າໃນຕົວເມືອງນີ້, ປັດຈຸບັນນີ້ກໍຖືວ່າປະມານ 400 ກວ່າຫົວໜ່ວຍບຸກຄົນແດ່ ບໍລິສັດແດ່ ທີ່ພວກເຮົາໄດ້ເຊີນມາ ແລ້ວກໍມາຮັບຮູ້ກ່ຽວກັບລະບຽບກ່ຽວກັບການນຳລົດບັນທຸກເຂົ້າໃນຕົວເມືອງນີ້. ອັນນີ້ພວກເຮົາກໍໄດ້ເຮັດອະນຸຍາດເປັນສະເພາະແຕ່ລະບໍລິສັດໄປ ເພື່ອໃຫ້ຮັບຮູ້ທາງດ້ານລະບຽບ ແລະ ໃນການບັງຄັບປະຕິບັດລະບຽບຕົວຈິງນັ້ນ ແມ່ນພວກເຮົາຈະໄດ້ລົງປະຈຳເຮັດຢູ່ເສັ້ນທາງເລີຍເນາະ. ເວົ້າສະເພາະພວກທີ່ແລ່ນໃນຕົວເມືອງນີ້ ປັດຈຸບັນນີ້ກໍຖືວ່າເຮົາຫາກັນໄດ້ເລີ່ມເນາະ, ແຕ່ວ່າຕໍ່ໄປຄາດວ່າພາຍໃນເດືອນ 8 ນີ້ ກໍຖືວ່າພວກເຮົາໄດ້ເລີ່ມລົງມືຈັດຕັ້ງປະຕິບັດຕົວຈິງ. ແຜນແກ້ໄຂໝາຍຄວາມວ່າ ສະເພາະໃນໂມງເວລາອັນເລັ່ງດ່ວນນີ້ເນາະ ລະແມ່ນວ່າພວກເຮົາຈະບໍ່ໃຫ້ລົດບັນທຸກນີ້ເຂົ້າໃນຕົວເມືອງເນາະ ລະນອກຈາກໂມງເວລາເລັ່ງດ່ວນລະ ພວກເຮົາຈະໃຫ້ປະເພດລົດບັນທຸກຂະໜາດກາງນີ້ເນາະ ສາມາດແລ່ນໄດ້ ແຕ່ວ່າຕ້ອງຢູ່ໃນເວລາທີ່ເຮົາກຳນົດ. ສ່ວນວ່າເປັນລົດຂົນສົ່ງໃຫຍ່ ເປັນລົດເທຣເລີ ລົດອັນນັ້ນ ຖືວ່າ 10 ລໍ້ໃຫຍ່ຂຶ້ນໄປນີ້ແມ່ນພວກເຮົາຫ້າມເນາະ. ນອກຈາກທີ່ວ່າມີໂຄງການອັນສະເພາະ ອັນທີ່ວ່າໄດ້ສະເໜີມາ ແລ້ວພວກເຮົາສຳຫຼວດເສັ້ນທາງ ມີການກຳນົດວິທີຄຸ້ມຄອງຮ່ວມກັນ ລະຈະໄດ້ອະນຸຍາດເປັນລາຍບຸກຄົນໄປເນາະ. ອັນນັ້ນແມ່ນອັນຫຼັກໆທີ່ວ່າພວກເຮົາຈະໄດ້ເຮັດແນວນັ້ນເນາະ ຕາມແຜນ.